ເຈົ້າ ສະບາຍດີເນາະ, ຂ້າພະເຈົ້າ ມະນີແສງຈັນ ເພັດສົມພອນເນາະ ເປັນສິນລະປິນ ແລ້ວກໍເປັນນັກປະພັນເພງລາວປະຍຸກເນາະ. ປັດຈຸບັນນີ້ກໍແມ່ນໄດ້ມີການຂຽນເພງ ແລ້ວກໍມື້ນີ້ກໍຖືເປັນກຽດຫຼາຍ ທາງມິສເອີດເນາະ ເພິ່ນໄດ້ເຊີນມາຮ່ວມ ແລ້ວກໍໄດ້ຮັບໃບກຽດຕິກຸນເປັນພິເສດເລີຍເນາະ ແລ້ວກໍມີຄວາມຍິນດີ ແລ້ວກໍດີໃຈ ແລ້ວກໍເປັນຄວາມປາບປື້ມໃຈໃນໄດ້ມາໃນເວທີອັນຊົງກຽດໃນມື້ນີ້ເນາະ. ມີຄວາມທີ່ວ່າພູມໃຈ ແລ້ວກໍດີໃຈຫຼາຍເນາະ ທີ່ວ່າມີເວທີອະນຸລັກໂລກ ເຊິ່ງວ່າເປັນເວທີຂອງມິສເອີດເນາະ. ກະດີໃຈນຳເບິດທຸກຄົນທີ່ໄດ້ເນາະ, ຖາມວ່າໄດ້ແລ້ວກໍຢາກໃຫ້ໄດ້ເດີນທາງໄປທາງປະເທດຟີລິບປິນ ແລ້ວກໍເດີນທາງໄປໃນຫຼາຍໆທົ່ວປະເທດເລີຍ ແລ້ວກໍຢາກຈະໃຫ້ເຜີຍແຜ່ທາງວັດທະນະທຳລາວເຮົາ ແລ້ວກໍຮັກສາໂລກໄປພ້ອມໆກັນ. ມີມາເລື້ອຍໆເນາະ, ຕອນນີ້ກໍເຮົາກໍຈະມີແຜນຢູ່ທີ່ວ່າຈະສ້າງຫ້ອງສະຕູດິໂອເນາະ ແລ້ວກໍຈະມີຂຽນເພງໃຫ້ທາງນັກຮ້ອງໄປເລື້ອຍໆເນາະ. ແລ້ວກະຜົນງານເພງທີ່ກຳລັງຮ້ອງຢູ່ຕອນນີ້ກໍແມ່ນມະນີແສງຈັນໄດ້ຂຽນເປັນພິເສດໃຫ້ ມອບພິເສດໃຫ້ທາງມິສເອີດເລີຍເນາະ. ຮັກສາໂລກນີ້ໄວ້ໄປພ້ອມກັນ. ເຈົ້າເນາະ ກໍມີແຜນວ່າຈະອອກພັນສານີ້ຈະມີເພງອອກມາເນາະ. ປັດຈຸບັນນີ້ກໍມີເພງອອກມາທາງຢູທູບເນາະ, ຝາກຕິດຕາມເດີເນາະ. ມະນີແສງຈັນ ເພັດສົມພອນເນາະ. ໃນມໍ່ໆນີ້ກໍຈະມີໂປຣເຈັກເຮັດກ່ຽວກັບປະທານຫຼາຍໆຄົນຢູ່ເນາະ ທີ່ຈະເຂົ້າມາຊັບພອດເນາະ ແລ້ວກໍຈະສ້າງເປັນໂຄງການໃຫ້ກັບນັກຮ້ອງສິນລະປິນ ແລ້ວກໍທາງອາຈານເນາະ ໃຫ້ເຂົ້າມາຮ່ວມມືກັນ ແລ້ວກໍເຂົ້າມາເພື່ອພັດທະນາຜົນງານເພງລາວເຮົາໃຫ້ກ້າວໄກກັນໄປອີກເນາະ. ເຈົ້າ ຂອບໃຈຫຼາຍໆ.